ຂາກຄຸຂາກ ມາເຫັນເນາະ. ມາອີກແລ້ວ ເພງທີ່ຈະອອກ. ຄຳຖາມເນາະ ມີຢູ່ວ່າ ສະແຕນດາດເຊີຄິວເບຣກເກີ ຖືກກຳນົດໃຫ້ຕັດວົງຈອນຈັກເປີເຊັນຂອງກະແສພິກັດເນາະ? ສ່ວນຄຳຖາມຄື ບໍ່ປຶກສາກັນເລີຍບໍ່? ໂອເຄແລ້ວບໍ່? ໂອເຄແລ້ວກໍຕອບເລີຍເນາະ. 80 ເປີເຊັນຂອງກະແສພິກັດ. ປະຈຳທີ່ກ່ອນເນາະ. ເອົາ ເປັນຈັ່ງໃດ ກອງເຊຍເຮົາ ຖືກບໍ່? ຖືກແທ້ໆບໍ່? ຈັກເປີເຊັນ? ຄຳຕອບທີ່ອອກກໍຄື ເປັນຄຳຕອບທີ່ຖືກຕ້ອງເນາະ. ຍັງບໍ່ທັນໄດ້ຈັບເວລາເລີຍ ຖືວ່າປະກອບມີ ທ້າວສັນໄຊ ສິງດວງດີ 12 ພ.ສ. ປີ 2, ທ້າວທະວີສັກ ໄຊຍະສິດ 12 ພ.ສ. ປີ 1, ນາງນິມ ວິໄລພອນ 12 ພ.ສ. ປີ 2 ເນາະ. ເອົາ ຂຶ້ນມາປະຈຳທີ່ເລີຍ. ເອົາ ກອງເຊຍຜູ້ຟັງຢູ່ໃສ? ມິດຈີລີ. ເອົາ ເປັນຈັ່ງໃດ? ຕື່ນເຕັ້ນບໍ່? ຄັນຕື່ນເຕັ້ນແລ້ວຫາຍໃຈເຮືອກບາດໜຶ່ງແຮງໆເດີ. ເອົາ ແນະນຳຕົວເອງກ່ອນ. ໂດຍ ສະບາຍດີເນາະ, ນ້ອງເອງຊື່ທ້າວທະວີສັກ ໄຊຍະສິດ ມາຕາງໜ້າພະແນກປູກຝັງ 12+2 ປີ 1. ສະບາຍດີເນາະ, ມີຊື່ວ່ານາງນິດ ມາຈາກພະແນກປູກຝັງ 12+2 ປີ 2. ສະບາຍດີ, ນ້ອງມີຊື່ທ້າວສັນໄຊ ສິງດວງດີ ຕາງໜ້າໃຫ້ແກ່ພະແນກປູກຝັງ. ເອົາ ຖືວ່າແນະນຳຕົວແລ້ວເນາະ, ມີແຕ່ແມ່ນໃຜຊິຈົກຄຳຖາມທີໜຶ່ງ? ເອົາ ຈົກເລີຍເນາະ. ເອົາ ເລກທີ່ອອກ ຄຳຖາມເນາະ ມີຢູ່ວ່າ ຂໍ້ເສຍຂອງການຂະຫຍາຍພັນພືດດ້ວຍເມັດ ມີຫຍັງແດ່? ຟັງຄຳຖາມຄືນ. ຂໍ້ເສຍຂອງການຂະຫຍາຍພັນດ້ວຍເມັດ ມີຫຍັງແດ່? ເອົາ ໃຫ້ປຶກສາກັນພາຍໃນທີມ ແລ້ວກະຕອບເນາະ. ຂອບໃຈສຳລັບຄຳຖາມເນາະ, ຂໍອະນຸຍາດຕອບ. ມັກກາຍພັນ ແລ້ວກະໃຫ້ຕິດຕາມ. ເອົາລະເນາະ. ເປັນຈັ່ງໃດ ປູກຝັງຖືກບໍ່? ຫົວໜ້າພະແນກປູກຝັງຖືກບໍ່? ຫົວໜ້າພະແນກບໍ່ຢາກໝັ້ນໃຈປານໃດເດ້, ຕອບຊິແບບງຶກໜ້ອຍໜຶ່ງເນາະ. ຖືກຈັກເປີເຊັນ? 100. ຄືວ່າຊິອອກລອຍໄວ້ ລອຍຫຼືຮ້ອຍ? ຮ້ອຍບໍ່? ເອົາ ຄັນຊິເອົາລອຍກະຮ້ອຍ ຄັນຊິເອົາຮ້ອຍກະຮ້ອຍເນາະ. ຄັນຊັ້ນແລ້ວເປັນຄຳຕອບທີ່ວ່າເອົາໄວ້ໃນໃຈເນາະ. ຖ້າລຸ້ນຕອນຕໍ່ໄປວ່າມັນຊິຖືກຫຼືມັນຊິຜິດ ລະຫວ່າງສອງອັນນີ້ແຫຼະເນາະ. ເອົາ ສູ່ຄຳຖາມທີສອງເລີຍ. ນາງນິມຢືຄໍໃສ່ ສາທຸ ໃຫ້ມັນໄດ້ອັນຖືກ ອັນໄດ້ເດີ. ຖືກໄປກ່ອນ ໂອ້ ຖືກບໍ່ຖືກກໍຕ້ອງຖືກໄປກ່ອນ. ເອົາ ຄຳຖາມເນາະ ພືດເສດຖະກິດປະເພດເສັ້ນໃຍມີຈັກປະເພດເນາະ? ເອົາ ຟັງຄຳຖາມຄືນ ພືດເສດຖະກິດປະເພດເສັ້ນໃຍ ມີຈັກປະເພດ? ເອົາ ປຶກສາຫາລືກັນ ແລ້ວກໍຕອບ. ຂອບໃຈສຳລັບຄຳຖາມ ນ້ອງຂໍຕອບ ມີສາມປະເພດ. ສາມປະເພດ ໝັ້ນໃຈ? ບໍ່ມີສີ່ ບໍ່ມີຫ້າເລີຍ ມີແຕ່ສາມບໍ? ຖືກບໍ່? ຖືກແທ້ໆບໍ່? ຈັກເປີເຊັນ? ຮອບນີ້ 100 ບໍ? ເມື່ອກີ້ລອຍ ຮອບນີ້ 100 ເນາະ. ສົງໄສກໍຊິຖືກແທ້ຢູ່ ຄັນວ່າ 100 ຄັນວ່າບໍ່ລອຍເນາະ. ເອົາ ຖືວ່າຕົບມືຊົມເຊີຍໃຫ້ແດ່ເນາະ ພັກຜ່ອນກ່ອນເນາະ. ຜູ້ພິມກໍພິມບໍ່ຖືກໃຫ້ເຮົານະບາງເທື່ອ. ສະບາຍດີ ນ້ອງເອງມີຊື່ວ່າ ທ້າວ ສຸກສະຫວັນ ພູວົງ ເປັນນັກສຶກສາຂອງພະແນກປະຫວັດສາດພາສາລາວ. ສະບາຍດີ ນ້ອງເອງຊື່ວ່າ ທ້າວ ຕິກ ເປັນນັກສຶກສາຂອງພະແນກກໍ່ສ້າງສ້າງໃໝ່ ລະບົບ 12.2 ປີ 2. ສະບາຍດີ ນ້ອງຊື່ ທ້າວ ບຸນໄຊ ເປັນນັກສຶກສາກໍ່ສ້າງສ້າງໃໝ່ ເປັນລະບົບ 12.2 ປີ 2. ເອົາ ເລີ່ມເຂົ້າປະຈຳທີ່ ຫຍັບໄປຫາອາຈານສັນສະນີພຸ້ນເລີຍ. ເອົາໄປຈົກຄຳຖາມເລີຍເນາະ. ໃຜຊິຈົກກ່ອນ? ຈົກເລີຍ. ສູງວ່າອາຈານ ເນາະ. ໃຫ້ຜູ້ຕ່ຳເປັນຜູ້ຍົກ ແຕ່ວ່າໃຫ້ຜູ້ສູງເປັນຜູ້ຈົກນີ້ກໍເຫຼືອແຮງເດ້ເນາະ. ແລ້ວເນາະ ຄຳຖາມອອກມາແລ້ວ ຂໍ້ທີ 1 ເນາະ. ເສົາທີ່ມີຂະໜາດໃຫຍ່ ເຮົາຈະເທເປັນຊັ້ນໆ ແມ່ນເພື່ອຫຍັງ? ທວນຄຳຖາມຄືນເນາະ. ເສົາທີ່ມີຂະໜາດໃຫຍ່ ເຮົາຈະເທເປັນຊັ້ນໆ ແມ່ນເພື່ອຫຍັງ? ເຄີຍຍຶດໝັ້ນອະ. ຕອບເລີຍເນາະ. ຂອບໃຈສຳລັບຄຳຖາມ. ແມ່ນລົດແຮງດັນຂອງໄມ້ແບບ. ຂອບໃຈ. ບໍ່ໝັ້ນໃຈ. ເອົາຊັດໆ ຕື່ມບາດໜຶ່ງ ຄືວ່າຍັງບໍ່ຢາກຊັດເຈນປານໃດ. ເອົາຄັກໆ ດັງໆ ເບິ່ງດູ. ແມ່ນການລົດແຮງດັນຂອງໄມ້ແບບ. ອໍ ຂອບໃຈ. ເອົາໄປແລ້ວຄະແນນ. ເອົາລະ ເຮົາໝັ້ນໃຈເນາະ. ໄປຄຳຖາມຂໍ້ໃໝ່ເລີຍເນາະ ຖ້າໝັ້ນໃຈແລ້ວເນາະ. ເອົາ ຍົກຄຳຖາມຂໍ້ຕໍ່ໄປເລີຍເນາະ. ເອົາ ຄຳຖາມຂໍ້ຕໍ່ໄປ ໃກ້ຈະອອກແລ້ວເນາະ ອອກແລ້ວເນາະ. ຄຳຖາມຂໍ້ທີ 2 ເນາະ. ປະທາຍທີ່ໃຊ້ກໍ່ແມ່ນໃຊ້ສ່ວນປະສົມເທົ່າໃດ? ທວນຄຳຖາມຄືນເນາະ. ປະທາຍທີ່ໃຊ້ກໍ່ແມ່ນໃຊ້ສ່ວນປະສົມເທົ່າໃດເນາະ? ສົນທະນາກັນ ໝັ້ນໃຈຕອບເລີຍເນາະ. ຂໍຂອບໃຈສຳລັບຄຳຖາມ. 1 ສ່ວນ 3. 1 ສ່ວນ 3 ໝັ້ນໃຈບໍ່? 1 3. 1 3 ເນາະ ໝັ້ນໃຈບໍ່? ເອົາ ກອງສຽງ 3 ໝັ້ນໃຈບໍ່? ກອງສຽງແດ່. ເອົາ ຖ້າໝັ້ນໃຈແລ້ວເນາະ ເກັບໄວ້ໃນໃຈເນາະ ພັກຜ່ອນເລີຍເນາະ ວັນນີ້ເນາະ. ຕົບມືໃຫ້ແດ່. ທ້າວ ສົງຄາມ ຊັ້ນສູງປີ 1, ທ້າວ ອານຸລັກ 12+2 ປີ 2 ເນາະ. ເອົາ ຂຶ້ນມາປະຈຳທີ່ເລີຍເນາະ. ຊື່ທ້າວ ຕຸນຕານ ສິນທະພອນ ໃນນາມພະແນກລ້ຽງສັດ 12+2 ປີ 1. ສະບາຍດີ ຂ້າພະເຈົ້າຊື່ວ່າ ທ້າວ ອານຸລັກ ຈາກພະແນກລ້ຽງສັດ. ສະບາຍດີເນາະ ຂ້າພະເຈົ້າຊື່ທ້າວ ໄຊສົງຄາມ ພໍວົງສາ ຮຽນຮູ້ລະບົບຊັ້ນສູງປີ 1. ຖືວ່າຜ່ານການແນະນຳຕົວໄປແລ້ວເນາະ. ຄັນຊັ້ນເຮົາເຂົ້າສູ່ຄຳຖາມທີ 1 ເລີຍ. ແມ່ນໃຜຈະຂຶ້ນຈົກຄຳຖາມທີ 1? ໃຜຈະຈົກປະຈຳທີ່ເລີຍ. ດ້ແລ້ວ ບໍ່ໄດ້ແລ້ວ ບໍ່ໄດ້ແລ້ວ. ເລກທີ່ຈະອອກ ມັນຫຼົງທາງຢູ່. ມາແລ້ວເນາະ. ຟັງຄຳຖາມ. ການຜ່າຕັດແບ່ງອອກເປັນຈັກພາກສ່ວນ? ທວນຄຳຖາມຄືນ. ໃຈເຢັນໆກ່ອນເນາະ. ການຜ່າຕັດແບ່ງອອກເປັນຈັກພາກສ່ວນເນາະ? ເອົາ ໝັ້ນໃຈແລ້ວຕອບ. ຂອບໃຈສຳລັບຄຳຖາມ. ການຜ່າຕັດແບ່ງອອກເປັນສາມພາກສ່ວນ. ສາມພາກສ່ວນຢ່າງດຽວບໍ? ໝັ້ນໃຈແທ້ໆແລ້ວເນາະ? ບໍ່ມີສີ່ ບໍ່ມີຫ້າ ບໍ່ມີສາມເຄິ່ງເລີຍ ມີແຕ່ສາມເນາະ? ຖືກບໍ? ຖືກແທ້ໆບໍ? ຈັກເປີເຊັນ? ຮ້ອຍອີກລະ? ຮ້ອຍຫຼືຮ້ອຍ? ຮ້ອຍຫຼືຮ້ອຍ? 100 ເປີເຊັນ? ໂອ້ ຮ້ອຍເນາະ ບໍ່ແມ່ນຮ້ອຍເນາະ. ເອົາ ກະຊັ້ນ ຮ້ອຍຫຼືຈະຮ້ອຍ ກະເອົາໄວ້ໃນໃຈເນາະ. ເອົາ ສູ່ເຂົ້າຄຳຖາມທີສອງ. ຄຳຖາມທີສອງເນາະ, ຮອບວຽນຂອງການຂຶ້ນເພດຂອງງົວ, ຮອບນີ້ແມ່ນການຂຶ້ນເພດແລ້ວເດ້ເນາະ. ຮອບວຽນຂອງການຂຶ້ນເພດ ອາຈານ ດຽວອ່ານຜິດເນາະ ອ່ານໃໝ່. ເວົ້າເລື່ອງເພດແລ້ວຄືວ່າຕື່ນເຕັ້ນວ່າ. ຮອບວຽນຂອງການຂຶ້ນເພດຂອງງົວສະເລ່ຍຈັກເປີເຊັນ? ເອົາອີກຄຳຖາມ ເອົາອີກບໍ່? ພໍແລ້ວເນາະ. ເອົາ ຕອບ. ຂໍຂອບໃຈສຳລັບຄຳຖາມ. ນ້ອງຂໍຕອບ 21 ເປີເຊັນ. ໝັ້ນໃຈ? ບໍ່ມີປິດມີປາຍ ມີຈຸດມີຈ້ຳເລີຍເນາະ 21 ເປຍະເລີຍ. ຖືກບໍ່? ຖືກແທ້ໆນີ້ ຮ້ອຍເລີຍ ພັນທີ ປາດທິໂທ ເອົາໃຫ້ຮ້ອຍກາຍເປັນພັນເນາະ. ເອົາ ຈະຖືກຫຼືຈະຜິດ ເອົາໄວ້ລຸ້ນຕໍ່ໄປເນາະ. ເອົາ ຂໍຕົບມືຊົມເຊີຍໃຫ້ແດ່ເນາະ. ພັກກ່ອນ ຜ່ານຈັກລະບອບ. ເອົາ ຂຶ້ນມາເລີຍ ຂຶ້ນມາ ເອົາ ຂຶ້ນມາເລີຍເນາະ ສອງລະບອບ ຂຶ້ນມາເລີຍ. ເອົາ ຂຶ້ນມາ. ເຈົ້າ ຂອບໃຈສຳລັບຄຳຖາມ. ສັງຄົມມະນຸດເຮົາຜ່ານມາຫ້າລະບອບ. ຜ່ານຈັກລະບອບ? ຜ່ານຫ້າລະບອບ. ຄູ່ທີສອງເດ້ ເປັນຈັ່ງໃດ? ຄືກັນບໍ່ລະ? ຄືກັນອີກແລ້ວ. ກາຍກັນວ່າຕິ ອາຈານວ່າ. ຕອບສະໄໝກ່ອນ. ເອົາ ສັງຄົມມະນຸດຜ່ານ ສັງຄົມມະນຸດຜ່ານຫ້າລະບອບ. ຫ້າລະບອບຄືກັນ ບໍ່ຄືຕິ? ບໍ່ຄື. ເອົາລະ ກາຍກັນອີກແລ້ວເນາະ. ຖືກບໍ່? ຖືກອີກ ຖືກແທ້ໆ. ແມ່ນວ່າເນາະ ຖືກຕ້ອງເນາະ. ສັງຄົມມະນຸດຜ່ານມາຫ້າລະບອບເນາະ. ຢູ່ບ່ອນເກົ່າກ່ອນເນາະ. ກະຂໍຂອງລາງວັນກ່ອນເນາະ. ກ່ອນອື່ນກໍຂໍຮຽນອາຈານ ຂໍເຊີນອາຈານ ສີສຸພອນເນາະ. ເອົາ ມອບເລີຍສຳລັບພີ່ກ່ອນ. ຕົບມືໃຫ້ອາຈານແດ່ເນາະ. ເອົາຕອນນີ້ ພັກຜ່ອນເລີຍເນາະ ພັກຜ່ອນເລີຍ. ປ່ຽນກັນຈົກເນາະ. ມີພະນັກງານຄູອາຈານທັງໝົດຈັກຄົນ? ທວນຄຳຖາມຄືນ. ໃນປັດຈຸບັນໂຮງຮຽນເຕັກນິກວິຊາຊີບແຂວງບໍ່ແກ້ວ ມີພະນັກງານຄູອາຈານທັງໝົດຈັກຄົນເນາະ? ເອົາທັງໝົດເລີຍເນາະ. ຖາມນີ້ຍາກເດ້ 85 ຄົນ. ປຶກສາກັນເນາະ ຄັນຖ້າໝັ້ນໃຈແລ້ວກໍຕອບເນາະ. ງ່າຍບໍ່? ນັ້ນ ຖ້າໝັ້ນໃຈແລ້ວປະຈຳທີ່ ແລ້ວກໍຕອບເລີຍ. ຂອບໃຈສຳລັບຄຳຖາມ ນ້ອງຂໍຕອບ ມີ 82 ຄົນ. ໝັ້ນໃຈຖືກບໍ່? ຖືກແທ້ໆບໍ່? ຈັກເປີເຊັນ? ມີ 150 ຂຶ້ນມາບັດນີ້. ຖ້າສົມມຸດວ່າຕັ້ງໃຫ້ 200 ຊິຫາຍໄປແລ້ວເດ້ 50 ເນາະ. ເອົາເນາະ ຄັນຊັ້ນແລ້ວ ຕົບມືຊົມເຊີຍໃຫ້ແດ່ເນາະ. ເຊີນພັກຜ່ອນເລີຍ. ຈົບ ຮອບນີ້ ໂອມພຽງ. ຄຳຖາມມີຢູ່ວ່າ ທ່ານເລນິນເກີດເມື່ອວັນທີ ເດືອນ ປີໃດ? ລົມກັນກ່ອນ ຢ່າຟ້າວແກງຫົວໃສ່ກັນເທື່ອເນາະ. ປຶກສາກັນໃນທີມເນາະ. ຄຳຖາມຟັງຄືນ ທ່ານເລນິນເກີດເມື່ອວັນທີ ເດືອນ ປີໃດ? ໝົດເວລາ ໝົດເວລາ 30 ວິນາທີແລ້ວເນາະ. ເລນິນເກີດເມື່ອວັນທີ ເດືອນ ປີໃດ? 15 ນາທີ ຍັງ 15 ນາທີ 15 ວິນາທີ ຕອບເລີຍ. ຂອບໃຈສຳລັບຄຳຖາມ. ທ່ານເລນິນເກີດເມື່ອວັນທີ 8 ເດືອນ ທ່ານເລນິນເກີດໃນເມື່ອວັນທີ 8 ເດືອນ 8 ປີ 1900 ໝົດເວລາ. 1962. ຈະບໍ່ ໝົດເວລາເດ້ ໝົດເວລາ ແຈ້ງໝົດເວລາ. ທ່ານເລນິນເກີດເມື່ອວັນທີ 8 ເດືອນ 8 ປີ 1962. ໝົດເວລາແລ້ວອາຈານ ໝົດເວລາແລ້ວ. ເອົາ ຖືວ່າໄດ້ຄຳຕອບມາແລ້ວເນາະ. ເຖິງວ່າຄຳຕອບຈະເປັນຄຳຕອບທີ່ວ່າກືນນ້ຳລາຍເອືອກໆໃສ່ກໍແລ້ວແຕ່ເນາະ. ຄຳຕອບທີ່ຕອບອອກມານັ້ນເນາະ ມີແຕ່ວ່າໃຫ້ໄປເບິ່ງຄືນ ຫຼືໄປທົບທວນຄືນເນາະ ຈະຖືກຫຼືຜິດ ໂຕນີ້ນີ້ອາຈານກະສະເຫຼີຍຍັງບໍ່ທັນໄດ້ເທື່ອເນາະ. ເພາະສະນັ້ນແລ້ວ ຂໍຕົບມືຊົມເຊີຍໃຫ້ແດ່ເນາະ. ເອົາ ພັກຜ່ອນກ່ອນເນາະ. ປັນກັນຈົບໄດ້ເນາະ. ອະນຸຍາດໃຫ້ແຕ່ຈົບເດ້ ບໍ່ໄດ້ອະນຸຍາດໃຫ້ເປີດເດີ. ຄຳຖາມມີຢູ່ວ່າ ແຂວງບໍ່ແກ້ວ ໄດ້ຮັບການສ້າງຕັ້ງຂຶ້ນເມື່ອວັນທີ ເດືອນ ປີໃດ? ຟັງຄຳຖາມຄືນ. ແຂວງບໍ່ແກ້ວໄດ້ຮັບການສ້າງຕັ້ງຂຶ້ນໃນວັນທີ ເດືອນ ປີໃດ? ເອົາ ຄັນໄດ້ຄຳຕອບແລ້ວ ປະຈຳທີ່ເນາະ ຕອບເລີຍ. ຂໍຕອບ ແມ່ນວັນທີ 7 ພະຈິກ ປີ 1987. ຖືກບໍ່? ເອົາ ບັດນີ້ ພາຍໃນກຸ່ມກໍສຳພັດວ່າ ພາຍໃນກຸ່ມສຳພັດວ່າ ບໍ່ ວ່າຊັ້ນ. ຈະບໍ່ ຫຼື ບໍ່ບໍ່ເນາະ. ເອົາໄວ້ເປັນຄຳຕອບທີ່ວ່າສະເຫຼີຍບັນທ້າຍເນາະ. ຄັນຊັ້ນແລ້ວ ເອົາ ຂໍຕົບມືຊົມເຊີຍໃຫ້ແດ່ເນາະ ອາພອນ. ແມ່ນໃຜຍັງບໍ່ທັນໄດ້ຈົກ? ປັນກັນຈົກເນາະ. ອັນນີ້ແຮງງ່າຍອີກ ງ່າຍ. ຄຳຖາມ, ປັດຈຸບັນໂຮງຮຽນເຕັກນິກວິຊາຊີບແຂວງບໍ່ແກ້ວ ໄດ້ເປີດການຮຽນການສອນທັງໝົດຈັກສາຂາຮຽນ? ເນາະ ຟັງຄຳຖາມຄືນ. ປັດຈຸບັນໂຮງຮຽນເຕັກນິກວິຊາຊີບແຂວງບໍ່ແກ້ວ ໄດ້ເປີດການຮຽນການສອນທັງໝົດເນາະ ຈັກສາຂາຮຽນ? ໂອ້ ໄດ້ແຊມໂອ້ນີ້. ຂອບໃຈສຳລັບຄຳຖາມ. ປັດຈຸບັນໂຮງຮຽນເຕັກນິກວິຊາຊີບໄດ້ເປີດການຮຽນການສອນທັງໝົດເຈັດສາຂາຮຽນ. ຖືກບໍ່? ຖືກແທ້ໆບໍ່? ກໍ່ສ້າງອັນນີ້ ຍຸງເດ້. ຜູ້ອຳນວຍການຊື່ຫຍັງ ໃຄນັ້ນເນາະ. ມີເດ້ ອັນນີ້ນະ. ເອົາເນາະ ຄຳຖາມມີຢູ່ວ່າ ການເຂົ້າໃຈຕົນເອງມີຈັກຮູບແບບ? ບໍ່ຕາຍເລີຍຈັ່ງຊີ້ ເນາະ. ຄຳຖາມທວນຄືນເດີ ການເຂົ້າໃຈໂຕເອງມີຈັກຮູບແບບ? ເອົາ ປຶກສາຫາລືກັນໃນທີມ ໄດ້ຄຳຕອບແລ້ວກະຕອບ. ຢູ່ລຸ່ມເດ້ ເຂົ້າໃຈກັນຈັກຮູບແບບ? ເຂົ້າໃຈຕົນເອງຜູ້ດຽວ. ລືມແລ້ວ ໂອ້. ເອົາ ຕອບເລີຍ ໝັ້ນໃຈ. ຂອບໃຈສຳລັບຄຳຖາມ. ນ້ອງຂໍຕອບ ມີຫ້າ. ເອົາ ຕອບມາແລ້ວເນາະ. ຫ້າຮູບແບບແມ່ນບໍ່? ບໍ່ມີຫ້າຈຸດຫ້າຈ້ຳເລີຍເນາະ ຫ້າຮູບແບບເລີຍເນາະ. ຖືກບໍ່ບັດນີ້? ຖືກບໍ່? ຢູ່ໃສ ກໍ່ສ້າງສ້າງໃໝ່? ຖືກຢູ່ບໍ່? ສອງນະ. ອັນປາກນີ້ວ່າຖືກ ແຕ່ວ່າຫົວນີ້ແກງໄປແລ້ວແມ່ນ ສະຫຼຸບແລ້ວແມ່ນຄຳຕອບແນວໃດ ບໍ່ຮູ້ແນວເລີຍເນາະ. ເອົາ ຕົບມືຊົມເຊີຍໃຫ້ແດ່ເນາະ. ເອົາ ເຄື່ອງທຳຄວາມເຢັນແມ່ນຫຍັງ? ຄອມເພຣເຊີ ຄອມເພຣເຊີ. ຄອມເພຣເຊີ ຖືວ່າເປັນຄຳຕອບທີ່ຖືກບໍ່? ຖືກບໍ່? ເປັນຄຳຕອບທີ່ຖືກຕ້ອງເນາະ. ຊົມເຊີຍ ຮັບລາງວັນໄປເລີຍເນາະ. ແມ່ນບໍ່? ບໍ່ໄດ້ແລ້ວເນາະ. ເພາະວ່າເພິ່ນໃຫ້ລິຂະສິດຂອງພາກສ່ວນທີ່ວ່າບໍ່ໄດ້ຂຶ້ນຕອບເນາະ. ໂດຍນ້ອງເອງມີຊື່ວ່າ ທ້າວ ວົງໄຊພັດ ສ້າງຊ່າງໃໝ່ 12 12 12 ມີປະລິມານ ອັນຄືອຸປະກອນຜະລິດໄຟຟ້າກະແສກົງ ຄືອຸປະກອນໃດ? ນອກຈາກລາວນີ້ຜູ້ດຽວບໍ? ເອົາ ຖືວ່າມາຕອບຫຼາຍກໍໄດ້ຫຼາຍຫັ້ນແຫຼະເນາະ. ເອົາ ແນະນຳຊື່ຕື່ມ. ລາວ ນ້ອງກໍຕອບໄວ້ເນາະ. ແຜງໂຊລາເຊວເນາະ ແຜງໂຊລາເຊວ. ຖືກບໍ່? ຍັງເປັນຄຳຕອບທີ່ຍັງບໍ່ຖືກຕອບເທື່ອເນາະ. ຄັນຊັ້ນແລ້ວ ເອົາ ແມ່ນໃຜ? ມາອີກແລ້ວ ເພິ່ນວ່າຂໍມາແກ້ຕົວຮອບນີ້. ຖືກບໍ່? ພະແນກໃດ? ສ້ອມແປງບໍ? ເອົາ ເມື່ອກີ້ນີ້ມາຕອບຂອງບໍລິຫານນີ້ເນາະ ພໍທີ່ວ່າ ເລີຍວ່າບິດໄປ 2 ນິ້ວເນາະ. ຖືກບໍ່ບາດນີ້? ຖືກເນາະ ເປັນຄຳຕອບທີ່ວ່າຖືກຕ້ອງ. ເອົາ ຕົບມືຊົມເຊີຍເນາະ ຮັບລາງວັນໄປເລີຍ. ເອົາ ຮັບທັງຜູ້ຖືກກັບຜູ້ບໍ່ຖືກໄປເລີຍເນາະ. ອັນຜູ້ຖືກກັບຜູ້ບໍ່ຖືກ ຖືວ່າໂຮງຮຽນເຕັກນິກວິຊາຊີບແຂວງບໍ່ແກ້ວເຮົາເນາະ ໄດ້ເປີດສາຂາຮຽນການຮຽນການສອນເນາະ ຈັກສາຂາຮຽນ ຄືທີ່ວ່າຕອບໄປຫັ້ນແມ່ນເຈັດເນາະ ແຕ່ວ່າຄຳຕອບທີ່ຖືກຕ້ອງແລ້ວແມ່ນເກົ້າເນາະ ເກົ້າສາຂາເນາະ. ແມ່ນແຫຼະ ມັນມີເກົ້າສາຂາຮຽນເນາະ ພະແນກລະຕ່າງຫາກ ສາຂາລະຕ່າງຫາກເນາະ. ບາດນີ້ ແຂວງບໍ່ແກ້ວເນາະ ໄດ້ຮັບການສ້າງຕັ້ງຂຶ້ນວັນທີເດືອນປີໃດ? ກໍຄືວັນທີ 26 ມີນາ ປີ 1983. ອັນນີ້ພາກັນເນາະ ພາກັນຈົດຈຳເອົາໄວ້ເນາະ ບາດນີ້ເນາະ. ບາດນີ້ອີກຄຳຖາມ ຄຳຖາມໂຕທີ່ວ່າເຮົາມາຊິງທີໜຶ່ງກັນເມື່ອກີ້ນີ້ເນາະ ຄຳຖາມອັນກ່ຽວກັບວ່າ electrician ເນາະ ແປວ່າຫຍັງ? ໂຕນີ້ຖືວ່າແມ່ນແປວ່າຫຍັງ? ຮະ? ແປວ່າຫຍັງ? ແປວ່າຊ່າງໄຟຟ້າເນາະ. ຖືວ່າອັນນີ້ແມ່ນຄຳຕອບທີ່ວ່າຖືກຕ້ອງເນາະ. ຖືວ່າອັນນີ້ແມ່ນກ່ຽວກັບການສະເຫຼີຍຄຳຖາມ. ແລະ ຍັງມີອີກໜຶ່ງຄຳຖາມໜຶ່ງເນາະ ກໍຄື ທ່ານເລນິນເກີດເມື່ອວັນທີເດືອນປີໃດ? ກໍຄືວ່າແມ່ນວັນທີ 24 ເດືອນ 4 ປີ 1870. ອ່ານຕາມພິມເນາະ ຖືວ່າພິມບ່ຽງໜ້ອຍໜຶ່ງເນາະ ພິມບ່ຽງໜ້ອຍໜຶ່ງ ແມ່ນວັນທີ 22 ເນາະ ເດືອນ 4 ປີ 1870 ເນາະ. ຖືວ່ານີ້ແມ່ນຄຳຕອບທີ່ວ່າຖືກຕ້ອງເນາະ. ເອົາເນາະ ຄັນຊັ້ນແລ້ວເນາະ ພວກຂ້າພະ